ເອົ້າ ມື້ນີ້ຊ່າງໜຸ່ມກໍຊິມາບອກເທັກນິກດີໆເນາະ ແລະກໍຊິມາຕອບຄອມເມັນເຈ້ອັນໜຶ່ງເນາະ. ລາວຄອມເມັນມາວ່າ ເປັນຫຍັງເວລາຂ້ອຍທາກາວຊິໄປຕອກຟິດຕິງແຫຼະ ເວລາຂ້ອຍສວມລົງໄປຂ້ອຍຄືມັກໝຸນເນາະ. ແຕ່ຂ້ອຍຊິບໍ່ເອົາເມັນລາວຂຶ້ນດອກທຸກຄົນເນາະ. ນີ້ ຍ້ອນວ່າຂ້ອຍກັນຫຼວກກັນຊຶມເນາະ. ແລະກະທໍ່ ແລະກະຟິດຕິງ ມັນບໍ່ມີກ່ຽວ ມັນບໍ່ມີກ່ຽວດອກເຈ້. ມັນຊິມີກ່ຽວມີຫຍັງໃນໃສເນາະ ມີທໍ່ໂຫຼນໆນີ້ແຫຼະເນາະ. ແຕ່ມັນເປັນເທັກນິກຂອງຂ້ອຍຊື່ໆ ຂ້ອຍກັນຫຼວກກັນຊຶມເນາະ ກັນເວລາຂ້ອຍທາກອກທາກາວມັນບໍ່ເຖິງ ບໍ່ທົ່ວບໍ່ເຖິງເນາະ ຂ້ອຍກໍໝຸນທໍ່ເອົາ ຫຼືວ່າໝຸນຟິດຕິງເອົາເນາະ ເພື່ອໃຫ້ມັນລອບທົ່ວເຖິງເນາະ ໃຫ້ກາວມັນແຈກກະຈາຍ ໃຫ້ມັນຈັບຟິດຕິງ ໃຫ້ມັນຈັບທໍ່ດີໆເນາະ. ບໍ່ວ່າຊິເປັນທໍ່ນ້ອຍທໍ່ໃຫຍ່ ຊ່າງໜຸ່ມຊິທາກາວແລ້ວກໍໝຸນເນາະ ເພາະວ່າມັນເຂົ້າງ່າຍທຸກຄົນ. ເຮົາໝຸນໜ້ອຍໜຶ່ງແລ້ວເຮົາຍູ້ເຂົ້ານຳນີ້ ມັນແລ່ນປຶດໆເຂົ້າໂລດທຸກຄົນ. ແຕ່ວ່າເຮົາບໍ່ໝຸນນີ້ຄືທໍ່ໃຫຍ່ເນາະ ເຮົາຍູ້ເຂົ້າໄປນີ້ມັນບໍ່ເຂົ້າເດ້ທຸກຄົນ. ມັນເຂົ້າແລ້ວມັນກໍແລ່ນອອກມາຄືນ ມັນດັນຈະອອກມາຄືນອີກ ແນວນັ້ນໄດ໋ເນາະ. ເທັກນິກມັນແຕ່ລະຄົນມັນຕ່າງກັນເນາະ. ນີ້ແຫຼະ ນີ້ຄືຂ້ອຍເຮັດນີ້ເນາະ ນີ້ຂ້ອຍທາກາວໃສ່ອັນທໍ່ຂ້ອຍ ແລ້ວກໍຂ້ອຍທາໃສ່ຟິດຕິງອີກເນາະ. ແລ້ວຂ້ອຍກໍຊິໝຸນໜ້ອຍໜຶ່ງ ປຶດ ເວລາເທັດນ້ຳນີ້ຈະເທັດໂລດ ຢູ່ໃສນີ້ຂ້ອຍເທັດນີ້ ຫ້າຊັ້ນເທັດເທື່ອໜຶ່ງເນາະ. ບໍ່ມີຮົ່ວຈັກແຜທຸກຄົນ ນອກເສຍຈາກຟິດຕິງມັນແຕກບໍ່ ງໍ ກະສອກ ງໍ ກະ 10 ຫຼື ງໍ 45 ມັນແຕກ ພວກວອກພວກວາຍມັນແຕກ ກະຊິປະມານນີ້ແຫຼະທຸກຄົນ.